ຮ່ອນບັກງາມທຸກຄົນ. ໂອ້ຍ ຍັງອີແລນເຊີຍທຸກຄົນ. ອູ້ ປາ ໄກ່ປ່າ ຮ່ອນບັກງາມທຸກຄົນ ຮ່ອນບັກງາມ. ປາ ອູ້ ເສຍດາຍ ເສຍດາຍ. ອູ້ ຄັນກັບບັກມ່ວນທຸກຄົນ. ເອົາຄືນມາລ້າໆທຸກຄົນ. ຫ່າງຊອຍບັກງາມ ຮ່ອນບັກງາມ ຄັນກັບບັກມ່ວນ. ເສຍດາຍຂະໜາດ. ບໍ່ລອດລະ ແນວໃດກໍບໍ່ລອດລະ. ເອົາມາ ຈັດການເລີຍພໍ່. ອູ້ ພີ່ນ້ອງ ເສຍດາຍສຸດໆ. ປາໂທ້ ບໍ່ຮອດ 5 ນາທີທຸກຄົນ. ວາງໄກ່ບໍ່ຮອດ 5 ນາທີຊ້ຳ. ໄປ ຈັດການ ຈັດການມັນລູກພໍ່. ໄປ ຈັດການມັນ ເຮັດມັນ ເຮັດມັນ. ເນາະ ບໍ່ຮອດ 5 ນາທີຊ້ຳ ໃສ່ມັນ. ອູ້ ບິນຂຶ້ນຄອນນີ້ທຸກຄົນ ມາບັກໄວ. ອໍ ປັກຄືນນີ້ເຂົ້າມາຕີແນ່ນອນ ຮ້ອຍ. ຄິດວ່າມັນອີແລ່ນໄປຕໍ່ ເພາະວ່າອາລີໃສ່ໜ້ອຍໜຶ່ງ. ອາລີໃສ່ໜ້ອຍໜຶ່ງ ອາລີໄປຍິງນົກເມື່ອວານນີ້ທຸກຄົນ. ໄປຍິງນົກມາເມື່ອວານນີ້ແລ້ວລືມແບບວ່າປ່ຽນໂຕໃໝ່ນະທຸກຄົນ ແລ້ວກໍໃສ່ໂຕຍິງນົກຫັ້ນມາ ດັງແປະອັນໜຶ່ງທຸກຄົນ. ຍັງດີແຕ່ວ່າຖືກເຕັມໆເນາະ ໄດ້ຢູ່ ພໍໄດ້ຢູ່. ເສຍດາຍພີ່ນ້ອງ ປັກຄືນນີ້ໄດ້ໄກ່ບັກງາມນີ້ ຮ່ອນບັກງາມ ສຽງບັກມ່ວນອີກ ສຽງຫວານໆ. ເຮັດມັນລູກເຮົາ ຈັດການມັນ. ໂອ້ ມັນໝານລູກພໍ່. ດຽວໆ ໂອ້ ພຽງແຕ່ເທົ່າໃດ 8 ນາທີທຸກຄົນ 8 ນາທີ ລວມທັງວາງໄກ່ ທັງໄປນັ່ງເທິງພຸ້ນເນາະ. ນີ້ ມັນໝານລະພີ່ນ້ອງ ເດືອນ 11 ເນາະ ເດືອນ ເອີຍ ເດືອນ 12. ແນວໃດກໍບໍ່ລອດແລ້ວພີ່ນ້ອງ ໂຕນີ້ ເສຍດາຍແລ້ວລະ. ອາລີຈະລໍມັນໜ້ອຍໜຶ່ງກ່ອນ ເຮັດໃຫ້ມັນຫ້າວກ່ອນ ເພາະວ່າໄກ່ຕໍ່ໂຕນີ້ຕັ້ງແຕ່ອາລີຍິງໄດ້ໂຕຜູ້ແກ່ຫັ້ນ ແລ້ວມັນບໍ່ຕີປີກເລີຍອະ. ໄກ່ປ່າມາມື້ນີ້ວ່າໄຄເດ້ ມັນຕີປີກນີ້ໜ້ອຍໜຶ່ງ. ໂຕນີ້ມີໂຕແມ່ຢູ່ນຳ ໂຕນີ້ນະ ຄືເຂົາເຈົ້າບອກນະ ເຂົາເຈົ້າວ່າຢູ່ບ່ອນນີ້ມີອັນຜູ້ໜຶ່ງແມ່ສາມວ່າຊັ້ນ ເພິ່ນວ່າ. ອາລີກໍເລີຍມາ ຂໍອະນຸຍາດຕັ້ງກ້ອງແປັບໜຶ່ງພີ່ນ້ອງ. ໂອ້ ມາຄວາມໄວ 8 ນາທີ. 8 ນາທີງັບວັບເນາະ ເຮັດແລ້ວບໍ່ກັນ. ໂອ້ ສຸດຍອດເລີຍ. ອໍ ໄກ່ນີ້ເກືອບເຂົ້າ 2 ປີແລ້ວ ໄກ່ນີ້. ໂອ້ ໂທ້ ເບິ່ງ ແນ່ໃສ່ຄໍເລີຍໂຕນີ້. ໂອ້ ປັກຄືນແມ່ເນາະ. ມື້ໜ້າຄັນໝູ່ອາລີບໍ່ມາ ອາລີຊິມາເອງທຸກຄົນ ອາລີຊິມາແຕ່ເຊົ້າເລີຍ ປັກຄືນເລີຍ. ເພາະວ່າໂຕນີ້ມັນໝັ້ນໃຈນະ ມັນພາດມາທັງໝົດ 14 ໂຕພີ່ນ້ອງ. ແລ້ວອັນນີ້ຈະເປັນແຕ້ມທີສີ່ຂອງເພິ່ນ ອັນນີ້ເປັນແຕ້ມທີສີ່ ເພາະວ່າຕອນນັ້ນອາລີເນາະ ໂປ່ງລ່າງແຕ່ວ່າບໍ່ຖືກ ອາວຸດບໍ່ດີທຸກຄົນ. ມາບັດນີ້ບໍ່ເຫຼືອລະ ພໍແປງໃຫ້ດີໆລະ. ເຫຼືອງເຕີບ ເຫຼືອງເຕີບ ໄກ່ແກ່ເນາະ. ແຕ່ວ່າສຽງນີ້ໂອເຄເນາະທຸກຄົນ ອາລີມັກ ອາລີມັກເນາະ ແບບສຽງອ່ອນນະ ສຽງອ່ອນຂະໜາດ. ອາລີງັບຢູ່ບ່ອນໃດວະ? ດຽວຊິຖ່າຍໃຫ້ທຸກຄົນເບິ່ງນຳກັນ ວ່າອາລີງັບໄກສ່ຳໃດ. ງັບປະມານນີ້ທຸກຄົນ ເພາະວ່າມັນບິນຂຶ້ນຄອນບ່ອນນີ້ເນາະ ຢູ່ລຸ່ມຫັ້ນ ແລ້ວກໍບິນຕົກຫັ້ນ ແລ່ນມານີ້ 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 ມາເຄຍຢູ່ນີ້ໜ້ອຍໜຶ່ງນີ້ ຮອຍເຄຍຂອງເພິ່ນ ເພິ່ນເຄຍຢູ່ນີ້ໜ້ອຍໜຶ່ງ ແລ້ວກໍແລ່ນອອກນີ້ ປະມານແຖວນີ້ນີ້ແຫຼະ ປະມານແຖວນີ້ເບິ່ງ. ອາລີ ໂອ້ ອາລີຢູ່ເທິງເນາະ ພຸ້ນ ຢູ່ເທິງ ຢູ່ເທິງ ປະມານ 10 ປາຍເນາະ ປະມານ 13 14 ແມັດ ແຖວນີ້. ແຕ່ວ່າອາລີໝັ້ນໃຈວ່າ ເພາະວ່າອາລີແປງໃຫ້ລຽບຮ້ອຍລະ. ເບິ່ງ ເບິ່ງແຖວໃດວະ ຄືວ່າບໍ່ມີບ່ອນຂົນສະນີ້ຈັກໜ້ອຍຊັ້ນນະ. ໄປນີ້ ມານີ້. ວ່າແຖວນີ້ ໄກ່ອາລີຢູ່ນີ້ ປະມານແຖວນີ້ແຫຼະທຸກຄົນ. ມັນບໍ່ເຫັນຮອຍສະຫຍັງເນາະ ເພາະວ່າມັນ ເນາະ ພີ່ນ້ອງ ມາແລ້ວ. ຫຼັງຈາກທີ່ມັນພາດຫຼາຍແຕ້ມຫຼາຍໂຕເນາະ ໂຕນີ້ຕີປີກດັງຢູ່ ໂຕນີ້ ໄກ່ປ່າໂຕນີ້ ອາລີໄດ້ຍິນມັນຕີປີກຢູ່ລຸ່ມ ມັນບຸບໆໆໆ ແຕ່ມັນບໍ່ຍອມຂັນທຸກຄົນ ມາມິດໆເນາະ. ດີແຕ່ອາລີຍ້າຍໄປນັ່ງທາງນັ້ນ ອາລີວ່າຊິຍ້າຍນັ່ງທາງນີ້ແລ້ວ ແຕ່ວ່າມາສວຍແລ້ວ. ຖ້າສົມມຸດວ່າມາເຊົ້າເນາະ ຖ້າອາລີມາເຊົ້າ ອາລີນັ່ງທາງນີ້ທຸກຄົນ ອາລີຈະນັ່ງທາງນີ້ ຍ້ອນວ່າປ່າມັນເປັນປ່າອັນແບບວ່າມັນຢູ່ທາງນີ້ ໄກ່ປ່າມັນຕ້ອງຢູ່ທາງນີ້ແນ່ນອນ ອາລີຕ້ອງນັ່ງທາງນີ້. ແຕ່ວ່າອາລີມາສວຍແລ້ວ ອາລີຍ້າຍຂຶ້ນໄປນັ່ງທາງເທິງພຸ້ນ ແມ່ນແທ້ໆທຸກຄົນ ອ້ອມມາທາງນີ້ ບິນຂຶ້ນນີ້. ຖ້າອາລີນັ່ງຫັ້ນ ເຫັນແນ່ນອນ ມັນບິນຂຶ້ນກ່ອນນີ້ ມັນໂດດລົງນີ້ ມານີ້ ງັບນີ້ລຽບຮ້ອຍ. ໂອເຄເນາະ ອໍ ໂທ້ ພາດ 14 ໂຕ ແຕ່ວ່າມາໄດ້ສີ່ໂຕ ເປັນຕາຢາກຫົວ. ຫຼາຍຄົນແບບວ່າຄອມເມັນເວົ້າໃຫ້ອາລີຫຼາຍຂະໜາດ ເພາະວ່າ ອາລີເປັນຄົນທີ່ແບບວ່າມັກພາດຫັ້ນນະທຸກຄົນ ບໍ່ມັກໂປ່ງລ່າງເນາະ ມັກຕໍ່ຄືນ ຕໍ່ຄືນ ແຕ່ວ່າບາງເທື່ອໄກ່ປ່າກໍບໍ່ຕີ ຄືພໍ່ມັນເອົາໄປມື້ນັ້ນຫັ້ນ ເອົາໄປສາມເທື່ອ ປັກຄືນສາມເທື່ອ ບໍ່ຕີທຸກຄົນເນາະ ແລ້ວກໍມາທາງຫຼັງໂຕໜຶ່ງ ຖືວ່າບໍ່ຕີສອງໂຕ ມາທາງຫຼັງໂຕໜຶ່ງ ພາດໄປ. ໂອເຄເນາະ ປະມານນີ້ເນາະ ອາລີຟາມໄກ່ຕໍ່ທຸກຄົນ ຂອບໃຈທີ່ຕິດຕາມມາໂດຍຕະຫຼອດ ຂອບໃຈຫຼາຍ ສະບາຍດີ. ການນັ້ນລູກພໍ່ ໄປ.